ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ທຸກຄົນ ມື້ນີ້ພົບກັບເຊກອງສະຕູດິໂອ ມື້ນີ້ກະຢູ່ກັບລາຍການພາຫຼິ້ນພາມ່ວນເນາະ ກະຊິມີເງິນ 2000 ເນາະ ຫຼືວ່າໃບຫຍັງກະໄດ້ເນາະ ແລ້ວແຕ່ຄົນຊິຫຼິ້ນເນາະ ຫຼືວ່າສະໝັກໃຈຫຼິ້ນເນາະ ກະໃຫ້ຈັບເງິນຈັ່ງຊີ້ ແລ້ວກະບໍ່ຮູ້ວ່າມັນຊິຕົກຍາມໃດ ໃຫ້ເອົາມືຂອງຜູ້ທີ່ຫຼິ້ນມາຈັບໄວ້ ແລ້ວກະບໍ່ຮູ້ວ່າເຮົາຊິປ່ອຍຍາມໃດເນາະ ແລ້ວກະຈັບປ່ອຍຈັ່ງຊີ້ເນາະ ດຽວເຮົາມາເບິ່ງຕອນທີມງານເຮົາຫຼິ້ນເນາະ ວ່າຊິໄດ້ເງິນໃບ 2000 ໂຕນີ້ບໍ່ ຖ້າເຮັດໄດ້ແມ່ນໃຫ້ໄປເລີຍເນາະ ໃຫ້ 10,000 ໄປເລີຍກະໄດ້ເນາະ A few inches later. ດຽວເຮົາຊິຟັງກະຕິກາກ່ອນເນາະ ຜູ້ຫຼິ້ນກະແມ່ນໃຫ້ເນາະ ໃຫ້ຄົນນັ້ນເປັນຄົນຈັບເງິນເນາະ ແລ້ວກະບໍ່ຮູ້ວ່າຊິປ່ອຍຍາມໃດ ແລ້ວກະປ່ອຍ ປ່ອຍລົງແລ້ວຈັບໄດ້ ຖ້າຈັບໄດ້ແມ່ນເອົາໄປເລີຍ 10,000 ເລີຍ ມາ ພ້ອມບໍ່? ເທື່ອທີໜຶ່ງເນາະ ໃຫ້ໂອກາດຈັກເທື່ອກະໄດ້ເນາະ ໜຶ່ງ ສອງ ສາມ ບໍ່ໄດ້ເນາະ ບໍ່ໄດ້ ມາ ບາດທີສອງ ບາດທີສອງ ບາດທີສອງໃຫ້ສອງໃບເລີຍກະໄດ້ເນາະ ໃຫ້ສອງໃບ ນີ້ ເອົາຂຶ້ນສູງ ຂຶ້ນສູງ ຈັບບາດນີ້ ຈັບບາດນີ້ ໜຶ່ງ ສອງ ສາມ ເອົາຟາດຕິ ໜຶ່ງ ສອງ ສາມ ແນ່ ເອົາໃໝ່ເນາະ ເອົາໃໝ່ ເອົາໃໝ່ ເອົາໃໝ່ເນາະ ເອົາໃບໜຶ່ງກ່ອນເນາະ ມັນຈະເພີ່ມເລເວວເນາະ ວ່າຊິໄດ້ຈັ່ງໃດເນາະ ເພາະວ່າຈັ່ງຊີ້ເສຍແນ່ນອນເນາະ 10,000 ໜຶ່ງ ສອງ ສາມ ບໍ່ໄດ້ເນາະ ມາໃບທີສອງ ໃບໂຕນີ້ເປັນໃບຊ່ວຍເນາະ ໜຶ່ງ ສອງ ສາມ ບໍ່ໄດ້ເນາະ ເອົາອີກ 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 ໜຶ່ງ ສອງ ສາມ ນີ້ ບໍ່ໄດ້ ເອົາເນາະ ບາດນີ້ແມ່ນສອງໃບເນາະ ຖ້າໄດ້ແມ່ນໃຫ້ 20,000 ເລີຍເນາະ ຖ້າໄດ້ໃບໜຶ່ງແມ່ນບໍ່ເອົາເນາະ ຖ້າໄດ້ໃບໜຶ່ງ ສົມມຸດວ່າຈັບມາເນາະ ໃຫ້ສອງໃບເນາະ ແຕ່ວ່າຖິ້ມລົງແມ່ນຈັບໄດ້ໃບໜຶ່ງເນາະ ຈັບໄດ້ໃບໜຶ່ງແມ່ນບໍ່ເອົາເນາະ ໃຫ້ຖ້າສອງໃບກະແມ່ນຈັບສອງໃບເນາະ ໄປ ພ້ອມບໍ່? ພ້ອມ 20,000 ເນາະ ໜຶ່ງ ສອງ ສາມ ໄດ້ໃບໜຶ່ງບໍ່ເອົາເນາະ ໄດ້ໃບໜຶ່ງແມ່ນບໍ່ເອົາ ຖ້າໄດ້ສອງໃບເນາະ ໂອກາດບາດທີສອງ ໃຫ້ໂອກາດຫ້າຄັ້ງ ບໍ່ໄດ້ເບິດສອງເນາະ ນັບໄດ້ຕິ? ນັບບໍ່ໄດ້ເນາະ ມັນເປັນມາຍາກົນເນາະ ບາດໂອກາດທີສາມບາດນີ້ ບໍ່ໄດ້ເນາະ ໃກ້ໆມືກະຍັງບໍ່ໄດ້ເນາະ ບາດນີ້ໂອກາດທີສີ່ ເຫຼືອໂອກາດຢູ່ເນາະ ໄປ ໜຶ່ງ ສອງ ສາມ ບໍ່ໄດ້ອີກແລ້ວເນາະ ເຫຼືອອີກໂອກາດສຸດທ້າຍເນາະ ຖ້າບໍ່ໄດ້ແມ່ນເບິດສິດເລີຍເນາະ ໄປ ໜຶ່ງ ສອງ ສາມ ບໍ່ໄດ້ ເບິດເລີຍ ເບິດເລີຍເນາະ ມີແຕ່ວ່າໃຫ້ລາວມາເປັນຜູ້ປ່ອຍເງິນ ແລ້ວຂ້ອຍຊິເປັນຄົນຈັບ ຖ້າໄດ້ແມ່ນເອົາເງິນນຳລາວເນາະ ບາດນີ້ເນາະ ປ່ຽນກັນຫຼິ້ນເນາະ ຖ້າເຮົາຖ້າໄປເບິ່ງຕອນຫຼິ້ນເລີຍ ໄປປ່ຽນກັນຫຼິ້ນເນາະ ຖ້າໄດ້ແມ່ນໄດ້ 20,000 ເນາະ ຖ້າໄດ້ເນາະ ຖ້າບໍ່ໄດ້ແມ່ນ ບໍ່ໄດ້ ກະບໍ່ມີໃຜໄດ້ເນາະ ຖ້າໄດ້ແມ່ນ 20,000 ເນາະ ເປັນກຳມະການນຳກັນເນາະ ໜຶ່ງ ສອງ ສາມ ເອົາໃບໜຶ່ງກ່ອນຕິ ເອົາໃບໜຶ່ງກ່ອນຕິ ເອົາໃບໜຶ່ງ ໃບໜຶ່ງ ໄດ້ແມ່ນໄດ້ 10,000 ແລ້ວຫວາ ໜຶ່ງ ສອງ ສາມ 5 ບາດເນາະ ບາດໜຶ່ງນະ ຄື 4 ບາດ ໜຶ່ງ ສອງ ສອງ ຂະຍ້ອນນັບໃຫ້ແລ້ວເນາະ ຍັງບໍ່ໄດ້ ບາດນີ້ຕ້ອງໄດ້ເນາະ 10,000 ໜຶ່ງ ສອງ ສາມ ສາມ ຍັງສອງ ຍັງ 2 ບາດເນາະ ໜຶ່ງ ສອງ ສາມ ເຫຼືອບາດດຽວ ຈັກມານີ້ ໃຊ່ ໜຶ່ງ ສອງ ໄດ້ເລີຍເນາະ 10,000 ແຕ່ວ່າເຮົາຊິບໍ່ໃຫ້ຕອນນີ້ເນາະ ໃຫ້ຕອນຈົບຄລິບເນາະ ໄດ້ລະ 10,000 ເນາະ ເອົາເງິນໂຕນີ້ຈຳເນາະ ເອົາຈຳໃຫ້ທຸກໆຄົນເນາະ ໄປຕໍ່ໄປ ໄປຕໍ່ໄປ ໜຶ່ງ ສອງ ສາມ ເອົາໜ້ອຍ ໃຫ້ສອງໃບ ສອງໃບ ເພາະໂອກາດເບິດແລ້ວ 20,000 ເນາະ ສອງໃບ ໜຶ່ງ ສອງ ສາມ ຍັງສີ່ເນາະ ຍັງ 4 ບາດ ກືອບໄດ້ ເຫຼືອໜ້ອຍດຽວໜຶ່ງ. ຍັງສາມເນາະ ຍັງ 3 ບາດ. ໜຶ່ງ ສອງ ເອົາໃໝ່ລະ ໜຶ່ງ ສອງ ສາມ. ຍັງ 2 ບາດເນາະ. ຕ້ອງລຸກແລ້ວຈັງຫວະນີ້. ໜຶ່ງ ສອງ ສາມ. ແລ້ວຈັກບາດ? ບາດສຸດທ້າຍ ບາດສຸດທ້າຍເນາະ. ໜຶ່ງ ສອງ ສາມ. ເອີ ໄດ້ລະ. ລອງປ່ຽນກັນມາ ມືບ່ອນນັ້ນຈັບ ຈັບປາຕິ ເອີ ເອົາ ໄຂວ້ກັນ. ໜຶ່ງ ສອງ ສາມ. ບໍ່ຟາດເດ້. ເອົາແບບບໍ່ຕ້ອງນັບເນາະ ແລ້ວແຕ່ຄົນຊິຖິ້ມ. ບໍ່ໄດ້ເນາະ ອີກບາດໜຶ່ງ ອີກບາດໜຶ່ງເນາະ. ເບິດເນາະ. ດຽວເຮົາຊິຫຼິ້ນແບບປະລົມອາຈານໃຫ້ເບິ່ງເນາະ ຖ່າຍຄລິບເນາະ. ໄປ ອັນນັ້ນ ວັນນີ້ກໍຊິມາຫຼິ້ນແບບປະລົມອາຈານໃຫ້ເບິ່ງເນາະ. ປະລົມອາຈານກໍແມ່ນໃຫ້ເອົາເງິນເນາະ ສອງໃບ ແນບກັນຈັ່ງຊີ້ເນາະ ແລ້ວກະກຽມປ່ອຍເນາະ ປ່ອຍຈັ່ງຊີ້ເນາະ. ຖ້າແນບໄດ້ຈັ່ງໃດກໍຢ່າເນາະ ແນບໄດ້ໃບໜຶ່ງກໍແມ່ນໃຫ້ເລີຍເນາະ ບັດນີ້ເນາະ. ມັນບໍ່ຄືອັນນັ້ນ ແນບສອງໃບເນາະ ຖ້າແນບສອງໃບມັນຈະງ່າຍເນາະ ແນບສອງໃບຈັ່ງຊີ້ເນາະ ຈັບໄດ້. ແຕ່ວ່າແນບໂຕນີ້ແມ່ນມັນຈະຍາກເນາະ ໄດ້ໃບໜຶ່ງກໍເອົາເລີຍເນາະ ນີ້ໃບໜຶ່ງຈັ່ງຊີ້ ນີ້ເນາະ ແມ່ນໄດ້ເລີຍເນາະ ນີ້. ຖ້າໄດ້ແນບໜຶ່ງກໍແມ່ນ 20,000 ເນາະ. ມາ ໂອກາດ 2 ບາດເນາະ ມັນສ່ຽງ ຖ້າເສຍກໍແມ່ນເສຍ. ບາດສຸດທ້າຍ ບາດສຸດທ້າຍ. ເອົາຂຶ້ນສູງ ຂຶ້ນສູງ. ເບິດເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນເນາະ. ຢ່າລືມກົດໄລກົດແຊໃຫ້ພວກເຮົາເນາະ ແລ້ວກະກົດຕິດຕາມໃຫ້ເດີ. ຖ້າຢາກໃຫ້ມີ EP ຕໍ່ໄປເນາະ ໃຫ້ເຮົາເຮັດຫຍັງ ແມ່ນຄອມເມັນລົງລຸ່ມຄລິບນີ້ໄດ້ເລີຍເນາະ. ໄປ ບາຍບາຍ.